ສະບາຍດີພໍ່ແມ່ພີ່ນ້ອງເນາະ ຄົນລາວທົ່ວປະເທດ ແລ້ວກໍທົ່ວໂລກເນາະ. ຂ້າພະເຈົ້າຂໍຝາກຄລິບນີ້ເນາະ ໄປເຖິງພວກລັດຖະບານຊົ່ວພີ່ນ້ອງ ກໍຄືລັດຖະບານປະຊາຊົນປະຕິວັດລາວ ພວກປຸ້ນອຳນາດ ພວກຍຶດອຳນາດ ພວກຂົ່ມເຫງປະຊາຊົນພີ່ນ້ອງເນາະ. ແລ້ວກໍຂໍຝາກຄລິບນີ້ໄປເຖິງປະຊາຊົນເນາະ ທຸກຄົນນະພີ່ນ້ອງ ໃຫ້ໄດ້ຮັບຮູ້ກັນວ່າ ຕອນນີ້ລັດຖະບານລາວນີ້ ມັນໄດ້ທຳລາຍຈິດໃຈປະຊາຊົນຢ່າງຮ້າຍແຮງອີກເທື່ອໜຶ່ງແລ້ວພີ່ນ້ອງ. ກໍຄືມັນຈະຍົກພະພຸດທະຮູບທີ່ຢູ່ວັດອົງຕື້ນີ້ໃຫ້ກັບຫວຽດນາມພີ່ນ້ອງ. ແຕ່ວ່າເລື່ອງນີ້ບໍ່ມີໃຜຮູ້ ເພາະມັນບໍ່ອອກຂ່າວພີ່ນ້ອງ ເພາະມັນປິດຂ່າວມາຕະຫຼອດ. ແຕ່ວ່າບັງເອີນພີ່ນ້ອງ ຍຸກນີ້ສະໄໝນີ້ ຍຸກສະຕະວັດທີ 21 ນີ້ພີ່ນ້ອງ ມັນຫູໄວຕາໄວພີ່ນ້ອງ. ຫູທິບຕາທິບແລ້ວພີ່ນ້ອງ ມັນຊິປິດບັງຫຍັງຕໍ່ໄປບໍ່ໄດ້ແລ້ວ ມັນຊິເຮັດຄືແຕ່ກີ້ບໍ່ໄດ້ແລ້ວພີ່ນ້ອງ. ຜະເອີນວ່າພົນລະເມືອງດີເຮົານີ້ ໄດ້ຖ່າຍຄລິບໄວ້ໄດ້ເນາະ ທີ່ວ່າພວກຫວຽດນາມ ພວກແກວຮ່າໂນ້ຍ ທີ່ວ່າມັນມາຍົກເອົາພະພຸດທະຮູບໃນວັດອົງຕື້ໄປຫັ້ນນະ. ພີ່ນ້ອງ ພີ່ນ້ອງບໍ່ຕ້ອງໄປຄິດຫຍັງຫຼາຍດອກ ພີ່ນ້ອງບໍ່ຕ້ອງຄິດວ່າຜູ້ໃດອະນຸຍາດ ຜູ້ໃດເຊັນໃຫ້. ກໍຫົວພວກບັກຈູມມາລີ ພວກຕະກູນໄກສອນ ພວກບັກຄຳໄຕ ສີພັນດອນນີ້ລະ ພວກບັກສົມສະຫວາດ ພວກບັກທອງສິງນີ້ລະ ເປັນຜູ້ເຊັນໃຫ້ພີ່ນ້ອງ. ມັນບໍ່ມີຜູ້ໃດອື່ນທີ່ຊິກ້າເຊັນ ເພາະອຳນາດມັນຢູ່ທີ່ພວກມັນພີ່ນ້ອງ. ປະຊາຊົນເຈົ້າຂ້ອຍນີ້ຊິມີອຳນາດຈັ່ງໃດໄປເຊັນໃຫ້ເອົາພະພຸດທະຮູບທີ່ຄູ່ບ້ານຄູ່ເມືອງເຮົານີ້ ອອກໄປໃຫ້ປະເທດອື່ນ? ຖ້າອອກໄປມັນຕ້ອງອອກໄປແບບ ຕ້ອງເປັນລາຍລັກອັກສອນພີ່ນ້ອງ ບໍ່ແມ່ນວ່າມາຍົກເອົາແບບນີ້. ມາຍົກເອົາແບບນີ້ໝາຍເຖິງມັນຂາຍໄປພີ່ນ້ອງ ຄັນບໍ່ຂາຍກໍມັນໃຫ້ຊື່ໆພີ່ນ້ອງ. ເຫັນບໍ່ ເຫັນພວກຊົ່ວນີ້ບໍ່ພີ່ນ້ອງ? ເຫັນພວກມານສາສະໜາ ພວກມານສັງຄົມບໍ່ພີ່ນ້ອງ? ພວກນີ້ມັນເປັນພວກອັບປີທີ່ສຸດພີ່ນ້ອງ. ລັດຖະບານຊຸດນີ້ ຂ້າພະເຈົ້າບໍ່ຮູ້ຊິເວົ້າຫຍັງກັບມັນລະເນາະ. ມັນຂາຍເບິດທຸກສິ່ງທຸກຢ່າງພີ່ນ້ອງ ມັນທຳລາຍຊາດ ຂາຍເບິດທຸກສິ່ງທຸກຢ່າງແລ້ວ ມັນຍັງບໍ່ພໍພີ່ນ້ອງ ມັນຈະມາຂາຍພະພຸດທະຮູບ ຊຶ່ງເປັນສິ່ງສັກສິດ ແລະ ຊຶ່ງເປັນທີ່ສັກກາລະບູຊາຂອງປະຊາຊົນທົ່ວປະເທດນີ້ນະ. ມັນຊິເອົາໄປຍົກໃຫ້ແກວໂດຍບໍ່ຄຳນຶງເຖິງຫຍັງພີ່ນ້ອງ. ມັນຊິເອົາໄປຍົກໄດ້ແນວໃດພີ່ນ້ອງ? ພະພຸດທະຮູບນີ້ຖືກສ້າງມາຫຼາຍຮ້ອຍປີແລ້ວເດ້ພີ່ນ້ອງ. ເປັນຊັບສົມບັດຂອງຊາດອັນລ້ຳຄ່າພີ່ນ້ອງ ທີ່ພວກເຮົາເຫຼືອຢູ່ເນາະ. ພະແກ້ວມໍລະກົດເຮົາກໍສູນເສຍໄປແລ້ວ. ພະບາງຕອນນີ້ຢູ່ຫັ້ນກໍເປັນຂອງປອມພີ່ນ້ອງ. ຕອນນີ້ເຮົາຈະມາເສຍພະພຸດທະຮູບທີ່ວັດອົງຕື້ອີກ ພວກເຮົາຊິຮັບກັນໄດ້ຢູ່ບໍ່ພີ່ນ້ອງ? ມັນເຖິງເວລາແລ້ວໃດ໋ພີ່ນ້ອງ ທີ່ພວກເຮົາຊິອອກມາປົກປ້ອງຊັບສົມບັດຂອງຊາດນີ້ນະ. ເສຍບໍ່ເງິນບໍ່ທອງໄປພີ່ນ້ອງ ເສຍເງິນເສຍທອງໄປ ເສຍໄມ້ ເສຍແຜ່ນດິນໄປ ເຮົາກໍເສຍໄປແລ້ວ. ຕອນນີ້ມັນບໍ່ມີຫຍັງຊິຂາຍແລ້ວພີ່ນ້ອງ. ມັນມາຂາຍຮອດພະພີ່ນ້ອງ. ຄວາມຊົ່ວຂອງບັກຈູມມາລີນີ້ພີ່ນ້ອງ ຄວາມຊົ່ວຂອງພວກບັກຄຳໄຕນີ້ ມັນເຖິງຂີດຈຳກັດແລ້ວພີ່ນ້ອງ. ພວກນີ້ຄັນມັນຕາຍໄປນະລົກນີ້ຍັງ